ເຮັດນາໄດ້ຊ່ຳເຮັດລູກ. ສາທຸ ອາຍຸໝັ້ນຂວັນຍືນແມ່ຕູ້ເອີຍເນາະ. ໂອ້ຍ ລູກເຂົ້າມາແລ້ວ ໂລກມີໄພເດີ ລູກກະເດີ ໃຫ້ອາຍຸໝັ້ນຂວັນຍືນແບບແມ່ຕູ້ທານີ້ເດີ. ຂ້ອຍບໍ່ມີລູກມີເຕົ້າລູກເອີຍ. ຕົນລາວເດ້ພີ່ນ້ອງເອີຍ. ບ່າວບອດສັນຍາເລີຍ ບ່າວບອດນະ ຖ້າເປັນແມ່ບ່າວບອດນີ້ ຊິບໍ່ປ່ອຍໃຫ້ຢູ່ດຽວດາຍ ຕ້ອງຫາຄົນມາຢູ່ນຳ ບໍ່ໃຫ້ຢູ່ຜູ້ດຽວແບບນີ້ພີ່ນ້ອງເອີຍ. ຢາກກິນຫຍັງຕ້ອງໃຫ້ໄດ້ກິນ. ເຫັນເຈົ້າແລ້ວອຸ່ນໃຈ. ເຫັນຂ້ອຍລະອຸ່ນໃຈ. ໄຫ້ເຮັດຫຍັງຫັ້ນນະ? ເອີຍ ລາວມາແລ້ວ ໄດ້ຍິນແລ້ວ ເຂົາວ່າໃຫ້ລາວໄຫ້ດອກ ເຂົາວ່າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເນາະ ພີ່ນ້ອງເອີຍ ໂດຍ ກາບທັກທາຍສະບາຍດີເດີພີ່ນ້ອງ ໂດຍເນາະ. ມື້ນີ້ເຮົາກະມາຢ້ຽມແມ່ຕູ້ທາພີ່ນ້ອງເອີຍ. ຫຼັງຈາກທີ່ຈົບເລື່ອງຈົບລາວຕ່າງໆເນາະ ຊິມາຢ້ຽມສາວແຕງອ່ອນເລີຍພີ່ນ້ອງເອີຍ. ລາວໄປດຳນາດຳໄຮ່ບໍ່ຍາມນີ້ ຍາມດຳໄຮ່ດຳນາຮັບຈ້າງພີ່ນ້ອງເອີຍ. ມາອັນຢ້ຽມເບິ່ງ ເພາະວ່າຮູ້ຢູ່ແລ້ວວ່າລາວບໍ່ມີໃຜຢູ່ນຳ ຍາມນີ້ມີແຕ່ຜູ້ໄປດຳໄຮ່ດຳນາຫັ້ນນະ ບໍ່ມີໃຜຈັກຄົນລະບໍລິເວນນີ້ພີ່ນ້ອງ. ເຮົາຊິມາຢ້ຽມລາວເບິ່ງກ່ອນ ເພາະວ່າມາມື້ນັ້ນເຮົາເບິ່ງເຫັນແລ້ວເປັນຕາອີ່ຕົນຫັ້ນນະພີ່ນ້ອງ. ເຮົາກໍເລີຍມາຢ້ຽມເນາະ ເພາະວ່າເລື່ອງມັນກໍສະຫງົບລົງເບິດແລ້ວເດ້. ມາຢ້ຽມແມ່ຕູ້ທາເບິ່ງກ່ອນພີ່ນ້ອງເອີຍ. ໄປ ຂຶ້ນເບິ່ງລາວເລີຍດີກວ່າພີ່ນ້ອງເອີຍ. ເດ້ ເຮືອນຊານລາວກໍໄດ້. ເຮົາໄດ້ນ້ຳອັນນີ້ມາໃຫ້ລາວ ເພາະວ່າລາວຊິນັ້ນ ລາວມັກກິນ ລາວຊິ ມັນໂລ່ງດີ ລາວວ່າລາວມັກເປັນກະເພາະ. ເຈົ້າຢ່າມາເຮັດເຮືອນຫາ. ສະບາຍດີແມ່. ເຈົ້າຢ່າມາເຮັດເຮືອນນະ. ເຮັດເຮືອນແນວໃດ ບໍ່ໄດ້ເຮັດ. ຂ້ອຍຊິຢູ່ຜູ້ດຽວລະອັນນີ້. ຮະ ນີ້ເດ້ນ້ຳ ຊື້ມາໃຫ້ອີກ ມື້ນີ້ກໍໄດ້. ເບິດແລ້ວບໍ່ມື້ນະ? ຊື້ມາໃຫ້ນະ. ໂອ້ ເບິດແລ້ວ ເຫຼືອແຕ່ຂວດເນາະ. ນີ້ພີ່ນ້ອງ ເບິດແລ້ວມື້ນະ. ເບິດ ເຫຼືອແຕ່ຂວດ. ກວ່າ ກິນບໍ່? ກິນບໍ່? ນີ້ເດ້. ເກັບໄວ້ກິນເດີ ຜູ້ດຽວນີ້ບໍ່ເບິດດອກ ສອງມື້ກໍໄດ້ ຂະໜົມ. ລູກຫຼານບໍ່ຢູ່ນຳຈັກຄົນເນາະ. ກິນ ລ້າງຈອກກ່ອນ ລ້າງແລ້ວເທື່ອໜຶ່ງ ລ້າງອີກ. ເອົ້າ ກິນຂະໜົມ. ເສື້ອ ໄດ້ລະແມ່ຕູ້ ໄດ້ລະ. ເຈົ້າຊິມາເຮັດເຮືອນນະ. ເຮັດເຮືອນແນວໃດ ມັນບໍ່ມີ ມັນບໍ່ມີງົບ. ເອົາ ເຂົາເວົ້າ ເຂົາຈະໄປທຳງານປະ. ໃຜຈະໄປທຳງານປະ? ແລ້ວກໍຈະໃຫ້ເຈົ້າເຮັດເຮືອນໃຫ້ ເຂົາຈະໄດ້ເຮືອນ. ເຂົາຈະໄປທຳງານປະເຈົ້າແລ້ວ? ເອີ ຂ້ອຍບໍ່ຢ້ານຕາຍ ຂ້ອຍໃຫ້ເຂົາຢູ່ ເຂົາຢາກໄປທຳງານປະຂ້ອຍ ຂ້ອຍບໍ່ໃຫ້ໄປ. ໃຫ້ເຈົ້າເຮັດເຮືອນໃຫ້. ອໍ ຂ້ອຍກໍຈະເຮັດໃຫ້ຢູ່ ຂ້ອຍກໍໄດ້. ເຂົາຢາກໄດ້ເຮືອນ. ຄັນເຮັດເຮືອນໃຫ້ແລ້ວເຂົາຊິບໍ່ໄປ ເຂົາບໍ່ໄປ ຄັນເຮັດເຮືອນໃຫ້ເນາະ. ເຈົ້າຢູ່ຜູ້ດຽວແບບນີ້ ເຂົາໄປໃສກັນເບິດ ໄປຫຍັງ ເຂົາຈະເຮັດເຮືອນໃຫ້ ເຂົາວ່າ. ເຂົາໄປໃສເບິດນະໂຕະ? ຫຶ? ໂອ້ຍ ແມ່ຕູ້ເອີຍ ຂ້ອຍກໍ ເວົ້ານຳເຂົາ ເວົ້ານຳແມ່ຕູ້ແມ່ ເວົ້ານຳເຂົາ. ບໍ່ນຳແມ່ຕູ້ເພິ່ນ. ໂອ້ ຄັນໄດ້ເຮັດຂ້ອຍກໍຊິໃຫ້ຊ່າງແກ້ວເຮັດນີ້ແຫຼ້ວ ມັນຈັ່ງໃກ້ເຮືອນລາວກໍໄດ້ນີ້. ລາວເຮັດແປັບດຽວໜຶ່ງດອກ ມັນຫາກບໍ່ມີງົບ ແມ່ຕູ້ເອີຍ. ຫັ້ນເຮຍລາວ ຄ່ອຍກິນດີກວ່າ. ລາວຢາກພີ່ນ້ອງເອີຍ ມາແຕ່ລະມື້ລາວຢາກໂຕນີ້ສຳຄັນ ລາວກິນແລ້ວມັນກະເພາະລາວໂລ່ງ ລາວວ່າມັນອັດລົມ ລາວຖືກກັບຊະນິດນີ້ນະ. ແລ້ວກະຂະໜົມລາວມັກກິນ ໄປຊື້ຂະໜົມນວມໂຕກ້ອນໃຫຍ່ນັ້ນບໍ່ມີໃນຮ້ານ ເຂົາກໍເລີຍຊື້ກ້ອນນ້ອຍມານີ້ ແຕ່ວ່າລາວກໍມັກກິນຄືກັນ. ຄົນເຖົ້າຢູ່ຜູ້ດຽວ ລູກຫຼານໄປເຮັດວຽກເບິດ ຄັນບໍ່ເຮັດວຽກບໍ່ໄດ້ກິນ ເຂົາກໍໄດ້. ຕື່ນມາຄ່ຳມານາຕົວເອງກໍບໍ່ມີເຮັດເດ້. ເຮືອນຊານກໍເຫັນແລ້ວ ເຫັນເຮືອນລະປຸກຍ່ານນັ້ນ. ຮູ້ຈັກເນາະເຈົ້າກໍໄດ້. ຂ້ອຍກໍເຫງົາຢູ່ແມ່ຕູ້ ເຄີຍມາ ບໍ່ວ່ານະ ເຄີຍມາແຈ້ງເພິ່ນວ່າຊິເຮັດເຮືອນຕອນນັ້ນນະ ພໍດີວ່າມີອ້າຍສົມປະດິດເນາະຕອນນະ ລາວວ່າຊິຕັ້ງທຶນ ແບບວ່າຈັກອັນນັ້ນ 1000 ແບບນີ້ນະ ລາວຕັ້ງທຶນໄວ້ໃຫ້ບ່າວບອດເອົາມາເປີດສົມທົບ ແລ້ວລະບໍ່ມີຜູ້ສົມທົບເຂົ້າມາ. ຂ້ອຍບໍ່ໃຫ້ເຂົາໄປ ຂ້ອຍຢ້ານຕາຍ ຂ້ອຍໃຫ້ເຈົ້າມາເຮັດເຮືອນໃຫ້. ກວາດລົງລ່າງໝົດຊິມາຕື້ນະ ແມ່ຕູ້ ເຂົາໄປເບິດບໍ່? ເອີ ເຂົາໄປທຳງານ. ເອົາ ມັນໄປເຮັດໄປຊ່ອຍນາ. ຢູ່ນາເກັ່ງພຸ້ນ. ຢູ່ບ້ານນາເກັ່ງ. ອໍ ແລ້ວກໍຢູ່ຜູ້ດຽວ. ນ້ຳຕາຢາກໄຫຼພີ່ນ້ອງເອີຍ ຄົນແກ່ຄົນໜຶ່ງ ບໍ່ມີຜູ້ດູແລ ຄັນຊິຢູ່ດູແລກັນເຂົາກໍທຸກ ເລີຍໄປຫາລ້ຽງປາກລ້ຽງທ້ອງພີ່ນ້ອງເອີຍ. ມື້ນີ້ບ່າວບອດກໍມາທາງນີ້ກໍບໍ່ໄດ້ມີວຽກຫຍັງດອກພີ່ນ້ອງ ຕັ້ງໃຈມາຢ້ຽມແມ່ຕູ້ທາໂດຍສະເພາະ ເພາະວ່າອີ່ຕົນລາວເຫັນແລ້ວ. ຫື? ຂ້ອຍເວົ້ານຳເຂົາຫັ້ນ. ເວົ້ານຳເຂົາເອື້ອຍຕີນະ. ເວົ້ານຳຫຼານນະ. ວ່າ ຂ້ອຍຊິມາເຮັດເຮືອນໃຫ້ ເຂົາວ່າ. ເຈົ້າເວົ້າຫັ້ນໃດ? ເອີ ໄປເຮັດຫຍັງ ເຂົາວ່າ ຢູ່ນຳຂ້ອຍ ເຂົາວ່າ. ໂຢ ຄັນມີງົບມາເຮັດເຮືອນແຈ້ງ ເຂົາບໍ່ໃຫ້ໄປ ເຂົາກໍບໍ່ໄປດອກ ເວົ້າ. ອັນນີ້ເຂົາບໍ່ມີຕາຄອງ ກິນອີ່ຫວາ. ເອົາໄວ້ກິນເດີ. ຍອມກິນລູກອະ. ຍອມກິນ ແລ້ວມັນເບິດບໍ່? ໂອ້ ມີເງິນຊື້. ມີເງິນຊື້. ເບິດບໍລິເວນນີ້ໄປດຳນາເບິດພີ່ນ້ອງເອີຍ. ນີ້ລະສາເຫດວ່າຈັ່ງຢາກເຂົ້າມາຫາລາວ ຢ້ຽມລາວພີ່ນ້ອງເອີຍ. ໃນເມື່ອເລື່ອງມັນສະຫງົບແລ້ວ ບ່າວບອດກໍເຮັດແບບນີ້ໄປ. ກິນອີກບໍ່? ເອົາລະ ເອົາລະ. ພໍລະ. ຍອມກິນຢູ່. ເບິ່ງພີ່ນ້ອງເອີຍ. ຂ້ອຍບໍ່ມີເງິນຊື້ລູກເອີຍ. ເບິ່ງອາຫານການກິນລາວກ່ອນ ນັ້ນເດ້. ໂອ້ ໝາກຍົມແລ້ວກໍໜໍ່ໄມ້. ອັນນີ້ເດ້ ແມ່ນຫຍັງອັນນີ້? ໂອ້ ຕົ້ມໄຂ່. ໄຂ່ໄກ່ກໍເຈົ້າມາລະ. ໄຂ່ໄກ່ຂ້ອຍເອົາມາມື້ນັ້ນບໍ່? ຢ້ານແມ່ນພີ່ນ້ອງ ເອົາ ບ່າວບອດເອົາໄຂ່ໄກ່ມາມື້ນັ້ນແຫຼະ. ເຂົ້າສານ. ເອີ້ນທີ່ເຈົ້າ. ຮະ? ຂໍເງິນນຳເຈົ້າເອີຍ. ບໍ່ມີຜູ້ໃຫ້. ບໍ່ມີຜູ້ໃຫ້. ຂ້ອຍເອົາໃຫ້ມື້ນັ້ນລະ ເຈົ້າຊື້ກິນບໍ່ນ້ຳ? ມັນທຸກ ໃຜຜູ້ໃດກໍໄດ້ ບໍ່ຕິໃຜລະ. ຮະ? ຂ້ອຍມີລູກມີເຕົ້າ. ຂ້ອຍນີ້ເດ້ເປັນລູກ. ເອີ ນີ້ໄດ້ລູກ ເອົາຂ້ອຍເປັນລູກເດີ. ອາໄສເຈົ້າແລ້ວຈັ່ງມາ. ອາໄສຂ້ອຍ. ເຫັນໜ້າເຈົ້າຊ່ຳເຫັນລູກ. ສາທຸ. ອາຍຸໝັ້ນຂວັນຍືນແມ່ຕູ້ເອີຍ ເອົາ ໂອ້ຍ ເອົາມາ ລູກຂ້ອຍມາແລ້ວ ໂລກມີໄພເດີ ລູກກະເດີ ໃຫ້ອາຍຸໝັ້ນຂວັນຍືນແບບແມ່ຕູ້ທານີ້ເດີ. ຂ້ອຍບໍ່ມີລູກມີເຕົ້າລູກເອີຍ. ຕົນລາວເດ້ພີ່ນ້ອງເອີຍ ບ່າວບອດສັນຍາເລີຍ ບ່າວບອດນະ ຖ້າເປັນແມ່ບ່າວບອດນີ້ ຊິບໍ່ປ່ອຍໃຫ້ຢູ່ດຽວດາຍ ຕ້ອງຫາຄົນມາຢູ່ນຳ ບໍ່ໃຫ້ຢູ່ຜູ້ດຽວແບບນີ້ພີ່ນ້ອງເອີຍ. ຢາກກິນຫຍັງຕ້ອງໃຫ້ໄດ້ກິນ. ເຫັນເຈົ້າແລ້ວອຸ່ນໃຈ. ເຫັນຂ້ອຍລະອຸ່ນໃຈ. ໄຫ້ເຮັດຫຍັງຫັ້ນນະ? ເອີຍ ລາວມາແລ້ວ ໄດ້ຍິນແລ້ວ ເຂົາວ່າລາວໄຫ້ດອກ ເຂົາວ່າ ເຂົາເວົ້າ. ບ່າວບອດກໍຍັງນ້ຳຕາຍັງອອກພີ່ນ້ອງ ໄດ້ຍິນລາວເວົ້າແບບນີ້ນະ ແບບວ່າຄວາມຮູ້ສຶກຂອງທີ່ລາວເຄີຍໄດ້ຮັບຈາກເຮົານະ ເຮົາມາຢ້ຽມແລ້ວ ມາຊື້ນັ້ນຊື້ນີ້ມາໃຫ້ກິນເນາະ. ດີໃຈບໍ່ເຫັນໜ້ານີ້? ເຫັນຢູ່. ເຫັນດີໃຈບໍ່? ເພິ່ນບໍ່ເຫັນ. ແມ່ຕູ້ທາເພິ່ນອາຍຸ 90 ປີແລ້ວ ຊິເຂົ້າ 100 ປີແລ້ວພີ່ນ້ອງ ລາວຢູ່ກໍໄດ້ 90 ປີແລ້ວເນາະ. ມັນເປັນໄປໃສກໍ ແດດກໍຢູ່ໃນນີ້ ລະຮ້ອນຈັ່ງຊີ້ກໍ ເອົາລົງນະແມວ ເອົາແມວລົງແດ່. ຮະ? ແມວ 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 ກູຈະພານີ້. ມັນເຮັດຫຍັງ? ມັນບໍ່ເປັນລົງ ເອົາລົງຫັ້ນນະລູກ. ມັນລົງໄດ້ ມັນຫາກບໍ່ຢາກລົງ. ຢາກໃຫ້ຂ້ອຍເອົາແມວລົງ. ເອົາລົງມາໄວ້ພີ້. ມັນລົງໄດ້ຢູ່ ມັນບໍ່ຢາກລົງ. ມັນລົງໄດ້ຢູ່ ແມວນະ ໄປໃສເບິ່ງເດີຊັ້ນນະ. ອັນນັ້ນຜານີ້ ວ້າວ ນີ້ບໍ່? ນາງເດຍມາ ມັນກໍອຸ້ມເອົາລະແມວນີ້ນະ ນີ້ ເບິ່ງດູແຕ່ ເບິດແລ້ວ ເບິດແລ້ວ ບໍ່ມີແລ້ວ ບໍ່ມີອະ ມັນໄປຢູ່ໃສ? ເອົາລົງເຮັດຫຍັງຫັ້ນນະ? ມັນຢາກຂະໜົມບໍ່? ກິນອີກບໍ່ຂະໜົມນີ້? ຫຶ ກິນອີກ. ໂອ້ ລາວຍັງບໍ່ອີ່ມພີ່ນ້ອງເອີຍ. ເອົາລະລູກ ພໍລະເນາະ. ມາກິນອີກແລ້ວພີ່ນ້ອງ. ກິນແລ້ວມັນເຫ່ຍກວ່າ. ເຫ່ຍຢ່າມັນ ກິນໂຕມັນບໍ່ເຫ່ຍຫັ້ນລະ. ໂອ້ຍ ນີ້ລະພີ່ນ້ອງ ການເຮົາທຳຄວາມດີ ເຮົາກໍມີຄວາມສຸກໃນຫົວໃຈ ເຖິງໃຜຊິມອງບໍ່ເຫັນຫຍັງ ແຕ່ວ່າມີຄວາມສຸກແບບທີ່ບອກບໍ່ຖືກຫັ້ນນະພີ່ນ້ອງ ແບບວ່າມັນເປັນຄວາມຮູ້ສຶກສ່ວນຕົວ ແບບຈັກຊິບອກວ່າແນວໃດລະ. ເຈົ້າຊິປັນແມວບໍ່? ເອົາແມວ ແມວ ແມວ. ແມວຢາກບໍ່? ກິນດູ ລາວໄດ້ກິນຍັງໄດ້ຢູ່ພີ່ນ້ອງເອີຍ. ເປັນໃດ? ແມ່ຕູ້ ສາມໜຸ່ມນັ້ນມາພີ້ຢູ່ບໍ່? ສາມໜຸ່ມນັ້ນ ສາມໜຸ່ມນັ້ນມາພີ້ຢູ່ບໍ່? ມາຢູ່. ເຂົາໄປໃສຄູ່ມື້ນີ້ຄືບໍ່ເຫັນ? ເອົາ ພີ່ນ້ອງເອີຍ ບາດນີ້ເວົ້າກັນກໍບໍ່ໄດ້ຮູ້ເລື່ອງແລ້ວ ກັບລາວກໍໄດ້ ເພາະວ່າລາວອັນນັ້ນ ລາວບໍ່ໄດ້ຍິນພີ່ນ້ອງເອີຍ ເພາະວ່າລູກຫຼານມັນບໍ່ຢູ່ຈັກຄົນເນາະ ຈັກຊິເວົ້າແບບໃດ ອັນນີ້ກໍໄດ້ ເວົ້າກັບລາວ. ບາດນີ້ເຮົາມານີ້ ມາຢ້ຽມແມ່ຕູ້ທາ ແລ້ວກໍຊິໄປຢ້ຽມສາວແຕງອ່ອນເລີຍພີ່ນ້ອງເອີຍເນາະ ແລ້ວກໍທ່ານໝໍ ຢ້ຽມສາມຄອບຄົວນີ້ສາກ່ອນ. ບາດນີ້ຊິໄປຢ້ຽມສາວແຕງອ່ອນວ່າຢູ່ຈັ່ງໃດກິນຈັ່ງໃດເນາະ ທ່ານໝໍກໍໄປເບິ່ງລາວຄືກັນ ອັນນີ້ກໍໄດ້. ເບິ່ງ ຊິເອົາໃຫ້ແມວນີ້ ລາວຢາກເອົາຂະໜົມໃຫ້ແມວກິນ. ເຫ່ຍເບິດເນາະ ແມ່ຕູ້ເນາະ. ໂອ້ຍ ເສຍທີບໍ່ມີຜູ້ຢູ່ນຳ. ຄັນຍາມວຽກແບບນີ້ລະ ຍາມບໍ່ວຽກເຂົາກໍໄປຫາຂີ້ຊີຂີ້ຫຍັງໄປ ລູກຫຼານເນາະ. ເຮືອນຫຼັງນັ້ນກໍບໍ່ຢູ່ ໄປໄຮ່ໄປນາໝົດ ເຫຼືອແຕ່ລາວຜູ້ດຽວ. ບໍ່ໄປກໍຢ່າ ເຂົາຊິມາເຮັດເຮືອນໃຫ້ ກໍວ່າ ເຈົ້າເວົ້ານຳເຂົາຫັ້ນໃດ໋. ເອີ ຂ້ອຍ ເຂົາມາແລ້ວ ຂ້ອຍຊິເວົ້ານຳເຂົາ ເຂົາວ່າ. ເຈົ້າຊິເວົ້ານຳຂ້ອຍເອງ. ຢ່າເວົ້ານຳລູກວ່າ. ເຈັບຫົວເລີຍຕອນນີ້ ຖ້າເປັນແບບນີ້. ແມ່ກໍມາ ເປັນໃຜກໍຢ່າພີ່ນ້ອງ ລູກໃຜກໍຢ່າ ໃຜກໍຢ່າ ຢ່າປ່ອຍໃຫ້ແມ່ຕົວເອງຕ້ອງຢູ່ຄົນດຽວເດີ. ອັນນີ້ລາວບໍ່ໄດ້ມີລູກຈັກຄົນເລີຍເດ້ນີ້ພີ່ນ້ອງ ລູກແທ້ໆຂອງລາວ. ມາຊ່ວຍນຳແມ່ຕູ້ເອີຍ. ລາວບໍ່ມີລູກ ມາເຮັດເຮືອນເຮັດຊານໃຫ້ແດ່. ລາວບໍ່ມີລູກຈັກຄົນ ແລ້ວກໍມີແຕ່ຫຼານ ລາວຢູ່ນຳຫຼານ ຫຼານເບິ່ງແຍງ ແຕ່ວ່າເຂົາທຸກຍາກ. ແມ່ເຖົ້າຢ້ານຕາຍ ຂ້ອຍບໍ່ໃຫ້ໄປ. ໄຮ່ນາກໍບໍ່ມີ ຫຼານລາວນະ ໄຮ່ນາດາກ້າກໍບໍ່ມີຈັກໄຮ່ເລີຍໃດ໋. ມີແລ້ວ ບັດຕອນນັ້ນບັດເສຍໂທດໄປຊັ້ນລະ ຈັ່ງເບິດກໍໄດ້ ຕົນລາວຢູ່ດອກ. ຜົວກໍບໍ່ເຄີຍມີ ຜູ້ລ້ຽງລາວນີ້ ແມ່ຕີກໍໄດ້ ມີຢູ່ແຕ່ກ່ອນລະບໍ່ມີ ປະຮ້າງກັນແລ້ວ ກໍລາວລ້ຽງລູກລ້ຽງເຕົ້າຈົນໃຫຍ່. ແມ່ກໍຕາຍ ພໍ່ກໍຕາຍ ບໍ່ມີໃຜເບິ່ງໃຜແຍງ. ເຈົ້ານະ ຍັງຊິຢາກມີພໍ່ແມ່ຢູ່ ມີຜົວລູກເອີຍ. ຢ່າເວົ້າແນວນັ້ນກວ່າແມ່ຕູ້ ມັນບໍ່ເປັນໄປບໍ່ໄດ້ເດ້ແບບນະ. ແຕ່ຈະເອົາໄປທາງກິນມັນຍັງບໍ່ເຊົາ. ຢ່າກົວເລີຍ ບ່າວບົດຕອນນັ້ນ ແມ່ຕູ້ຍັງມີພໍ່ແມ່ຢູ່ລະເຕີບໜຶ່ງ ອາຍຸຈັກຊິຊ່ຳໃດລະ ອາຍຸລາວຍັງວ່າເປັນຮ້ອຍແລ້ວ ພໍ່ແມ່ລາວຍັງຊິມີອີກ. ມາຂາຍໃຫ້ມາ. ປົບແຕ່ແທ້ນີ້ນະ ມັນຊິໝົດໄດ້. ບໍ່ເບິດ ບໍ່ເບິດ ຍັງຫຼາຍຢູ່. ເອົ້າ ກິນແລ້ວຈະໃຫ້ຕົ້ນວ່າ. ລາວຍັງກິນໄດ້ຢູ່ພີ່ນ້ອງ. ຄືມັນເປັນບາດນີ້. ຫື? ຄືມັນເປັນບາດໃຫ້ແລ້ວ ໃນທ້ອງນະ. ມີບາດທ້ອງນ້ອຍນະ. ນີ້ ມັນເຈັບບໍ່? ນ້ຳໜອງອອກ. ມັນເຈັບບໍ່? ເອີ ກິນແມ່ນໂຕະ ກິນໄປທາງມັນຈຶ່ງເຊົາກໍວ່າ. ນີ້ໄມ້ພີ່ນ້ອງ. ເອົາ ຢ່າມາໂກຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ບໍ່ໄດ້ຖ່າຍຍືດຍາວ ມັນລົມກັນບໍ່ຮູ້ເລື່ອງພີ່ນ້ອງເອີຍ. ໃນໃຈກໍ ເຮືອນຫຼັງນີ້ຊິເວົ້າຕົງໆຊະ ອັນຄອບຄົວນີ້ເປັນຄອບຄົວໜຶ່ງທີ່ທຸກຍາກທີ່ສຸດໃນໝູ່ບ້ານແຫ່ງນີ້ແຫຼະ. ນາເຮັດກິນກໍບໍ່ມີເຂົ້າ ຕ້ອງໄປທຳງານລາຍວັນຊື້ແຕ່ລະມື້ຫັ້ນ ແລະ ຖ່າຍທຳມາກໍຫຼາຍປີແລ້ວ ວ່າຢາກໃຫ້ມີຜູ້ໃຈບຸນເຮັດເຮືອນເຮັດຊານໃຫ້ເອື້ອຍຕີວ່າຊັ້ນ. ຜົວລາວກໍບໍ່ມີ ລາວຫາລ້ຽງລູກລາວນະ ສາມສີ່ຄົນ ສາມຄົນເນາະ ລູກລາວ ຫຼື ສີ່ ລາວລ້ຽງຈົນໃຫຍ່ໂດຍທີ່ບໍ່ເອົາຜົວຈັກເທື່ອພີ່ນ້ອງ. ຈັກຊິວ່າແນວໃດລະເນາະ. ຖ່າຍທຳໃຫ້ຄົນເຮັດເຮືອນແລ້ວກໍຍັງບໍ່ມີໃຜເຮັດເລີຍ. ຍ້ອນຫຍັງ? ເຂົານອນກໍນອນພຸ້ນ ເຂົາມາ. ຍ້ອນບຸນວາດສະໜາຂອງເພິ່ນເດີ. ອັນນີ້ກໍບໍ່ໄດ້ຕິຜູ້ໃຫຍ່ໃຈບຸນແຕ່ລະທ່ານດອກ ຍ້ອນບຸນວາດສະໜາ. ຢ່າງເຊັ່ນໄປທາງບ້ານດອກໝາກແງວ ມີແຕ່ຜູ້ສະກັນຫັນແຮງ ບໍ່ອຶດແຕ່ຜູ້ຊ່ອຍຫັ້ນນະ. ແບບຍາດກັນຊ່ອຍຈົນຮ້າຍກັນກໍມີເນາະ. ເຮົາກໍບໍ່ໄດ້ຕິໃດ. ມັນເປັນນຳບຸນນຳໂຊກຊະຕາຂອງແຕ່ລະຄົນ ອັນນີ້ນະ ບໍ່ຕິໃຜດອກ. ແມ່ວ່າ ແມ່ຊິກິນຂອງແມ່ຕູ້ບໍ່? ເອົາ ຈະອັດ ເອົາ ບາດນີ້ໂອເຄເດີ ຄລິບນີ້ ບາຍບາຍ ຊິໄປຢ້ຽມສາວແຕງອ່ອນສາກ່ອນບາດນີ້ເນາະ. ບາຍບາຍນະແມ່ຕູ້. ບາຍບາຍ. ສະບາຍດີ ສະບາຍດີ. ແລ້ວກໍ ພີ່ນ້ອງ ເອົາ ໂອເຄເດີ ບາດນີ້ເດີ.